ຊື່ໆ ວ່າມັນ ບໍ່ ມັນຫວານ. ລາວດີຢ່າງໜຶ່ງ ລາວ ໄປຫາໝໍກໍມາຈ້າ. ສະຫວັດດີ ມັນກໍເລີຍ ສະຫວັດດີພີ່ນ້ອງ ບໍ່ຄ່ອຍເປັນ ກິນຫວານ ແຕ່ເບິ່ງ ເບິ່ງດູ ລາວບໍ່ໄດ້ກິນພວກມັນ. ຂຶ້ນຕື່ມເທິງພຸ້ນ ຮອດ ວ່າແລ້ວ ແມ່ນາງທຳໄປຫາໝໍມາພີ່ນ້ອງ ໄຂມັນຂຶ້ນ 195 ປາດ ເກືອບຮອດ 200 ຂອງຂ້ອຍນະ 200 ກວ່າ ເກືອບ 500 ບໍ່ແມ່ນ ໄຂມັນຂ້ອຍນະ 400 ກວ່າ ເກືອບ 500. ເຂົາຫ້າມກິນຫຍັງແດ່ຊູ? ບໍ່ໃຫ້ກິນຊີ້ນ ຫວານ ຂອງມັນລະຫວານ. ໂອ້ຍ ຕາຍ ຊັ້ນກໍຊິຄະລຳກໍ ສະໄຕລ໌ດຽວກັນກໍເປັນເບົາຫວານແລ້ວ ບໍ່ທັນໄດ້ເປັນ ແຕ່ມັນກໍເກືອບເປັນ ເກືອບເປັນ. ໄຂມັນນີ້ກໍພວກໄຂມັນ ພວກມັນໆ ນີ້ຄືບໍ່ກິນ. ເຢຊູເວົ້າມື້ວານນີ້ແຮ່ງເປັນຕາຢ້ານ ລາວເວົ້ານະ. ເອີຍ ຊູກໍດຽວມັນຊິຕາຍ ລາວກໍເປັນເຮືອນແລ້ວ ມັນລີລໍໄດ້ມາເນາະ ອັນເປັນມັນຊິຕາຍ ລາວກໍໄປກິນຢາໄຂມັນ. ຂອງປົກກະຕິແຕ່ນ້ອຍຈົນໃຫຍ່ນະ ບໍ່ໄດ້ມີຜູ້ໃດໂຕໃຫຍ່ພີ່ນ້ອງ ບໍ່ມີໃຜອ້ວນໃນໂຕນ້ອຍໆ ແຕ່ລະຄົນນະມາອ້ວນເພິ່ງນີ້ ເພິ່ງມາໂຕໃຫຍ່ຫວ່າງບໍ່ກີ່ປີກັນນີ້. ແລ້ວເຂົ້ານີ້ກໍເຄີຍກິນຫຼາຍກໍກິນໜ້ອຍລົງ ແລ້ວນ້ຳໜັກມັນຊິລົດລົງ ໄຂມັນນະລົດ. ດຽວເຂົ້າໄປແກງໜໍ່ໄມ້ບ້ານສາວລອຍກ່ອນ. ສະບາຍດີຈ້າ ສະບາຍດີພີ່ນ້ອງ ກໍມາແກງໜໍ່ໄມ້ຢູ່ເຮືອນສາວລອຍຈ້າ. ເພິ່ນວ່າມາແກງໜໍ່ໄມ້ກິນທ່ຽງຢູ່ພີ້ເດີເພິ່ນວ່າ ກໍເລີຍມາກັບພໍ່ໃຫຍ່ເສືອຈ້າ. ຕື່ນເຊົ້າມາມີແຕ່ຫອຍພູໃຫຍ່. ຈ໊ະເອ ຕົ້ມຮຽບຮ້ອຍ ໃສ່ເຫັດເຜາະພ້ອມ. ເຫັດຂາວບໍ່ໃສ່ບໍ່? ແມ່ນເດ້ ມັກເດ້. ມີກໍໃສ່ ມີບໍ່ລະ? ມີເຫັດຂາວນັ້ນ. ຮັລໂຫຼ ກໍສະຫວັດດີຈ້າ ສະບາຍດີຍາມທ່ຽງທ່ຽງນະຈ້າ ທຳອາຫານກິນເອີຍ. ແກງໜໍ່ໄມ້ ເຂົ້າແກງໜໍ່ໄມ້ໃສ່ເຫັດປວກ ເຂົ້າແກງໜໍ່ໄມ້ໃສ່ເຫັດບ້ານ. ເຈ້ສີ ພີ່ນ້ອງ ນາງສີໂທມາບອກວ່າ ໄປລົງມາກິນແກງໜໍ່ໄມ້ໃສ່ເຫັດປວກ ນາງວ່າໄປຫາມື້ເຊົ້ານີ້ ສຸເພິ່ນໄດ້ໄປຫາກໍເຮັດເບິ່ງ ໄດ້ປະມານກຳໜຶ່ງນີ້ລະພີ່ນ້ອງເອີຍ. ມັນກຳລັງແຕກ ມັນກຳລັງອອກ. ເກັບຢູ່ໃສ? ທົ່ງນາລຸ່ມນີ້. ໃຊ້ໄດ້ສ່ຳຂອງເຮົາບໍ່ຈັກ ເຮົາໄດ້ຫຼາຍກວ່າເນາະ ມັນໃຫຍ່ກວ່າ ເຮົາເລືອກເອົາຕົວນັ້ນ. ໄປສອງລອບ ສອງລອບແລ້ວປີນີ້. ຈັບຢູ່ໃສ? ມັນຄືຈັບດົນ. ອຸ້ຍ ອໍ ປິງມັນມີຢາຊາໄດ້ ກ່ອນມັນຊິມາສີດ ສີດຢາຊາ ແລ້ວມັນກະດູດເລືອດ. ເພາະວ່າຈັບຊິບໍ່ຮູ້ເມື່ອ ບໍ່ຮູ້ ບໍ່ຮູ້ໃດ ເຮົາຈັບກໍຍັງບໍ່ຮູ້ ຈົນຂຶ້ນມາແຕ່ໂຄກ ຈົນເຮົາຕິງນີ້ແລ້ວມັນນຸ້ມ. ບໍ່ເລີຍຍັງໄງລະ ຈຸດອ່ອນນີ້ເນາະ ເຄີຍກະຮູ້ກັນ ນາງກະຢ້ານ ຢ້ານປິງ ໃຫຍ່ເລີຍ. ເຮົາຈົນຕົກໃຈ ເຮົາຄິດວ່າງູເຂົ້າເຮືອນເວີຍ ງູຕອດ ງູຕອດມັນບໍ່ ມາມື້ເຊົ້ານີ້ນະ ມັນຮ້ອງຜູ້ດຽວ ໄຫຼເລີຜູ້ດຽວ ລູກຈະຕື່ນ ປິງມັນກໍນັ້ນອອກເນາະ. ໂອ້ຍ ດີດຢູ່ບຶບໆ ມັນກໍບໍ່ໄດ້ອອກເລີຍ ຂຶ້ນມາບັກເຫິງກໍຍັງບໍ່ອອກຢູ່. ເອົາຫຍັງໃສ່ມັນຈຶ່ງອອກ? ເອົາ ສອງເທື່ອ ຄົນກໍບໍ່ຢູ່ຊື່ໆ ມັນດຶງຍາກ ຢ້ານ ຕົ້ມກິນເນາະ ແກງໜໍ່ໄມ້ຕຳບັກຫຸ່ງແລ້ວກໍໄດ້. ບໍ່ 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 ໄວ້ໃຫ້ມັນຄາຍດິນອອກກ່ອນແດ່ ມື້ອື່ນພຸ້ນ. ເຊົ້າ ອ້າຍຍັງບໍ່ເຮັດກິນ ຖ້າເຮັດມື້ແລງບາດດຽວ ມັນຫາກັນໃໝ່ໆ ບໍ່ຢາກ ຊິແກງໜໍ່ໄມ້ກັບຫຍັງ? ສົ້ມຕຳ ຕຳໝາກຫຸ່ງ ຕ້ອງມີຫອຍເດ້ ຫອຍ ຢາກກະຕົ້ມ ດຽວໄປເບິ່ງອັນເປັດຢູ່ດ້ວຍກ່ອນພີ່ນ້ອງ ບໍ່ໄດ້ມາເບິ່ງດົນແລ້ວເນາະ ເປັດໄຂ່ນາງນະຈ້ະ. ສະຫວັດດີຈ້າ. ແຊບບໍ່ຈ້າ? ແຊບມາເດີ ສະບາຍດີພີ່ນ້ອງ ກິນເຂົ້າ ແກງໜໍ່ໄມ້ ຕຳບັກຫຸ່ງ ກິນເຂົ້າເພນນຳກັນ ເຂົ້າສວຍນຳກັນ ເຮັດແຊບ ບໍ່ແມ່ນເຂົ້າເພນ ເຂົ້າທ່ຽງ ຢ່າມາຕາມເຂົາມາກິນນະຈ້າ. ເຂົ້າເພນໝາຍເຖິງ 11 ໂມງ. ໂທໄປ ເຂົາໂທໄປສາມສີ່ເທື່ອແລ້ວບໍ່ໄດ້ຕິດ ໃຫ້ເບີມານະ ໃຫ້ເຟສເພິ່ນນະ ບໍ່ເຄີຍຕິດ. ບຸນມາທອງເລີນເດ້ ໂທບໍ່ຕິດຈັກເທື່ອ. ພໍກິນໄດ້ອົບແບບ ໄປເລື້ອຍ ໆ ໃຄກໍຕົ້ມແລ້ວມາຈ້ຳແຈ່ວ ອົບນັ້ນເນາະ. ແຊບບໍ່? ແຊບ ພິກລືມ ອັນໃດ? ແມ່ໃສ່ບັກພິກອີກສັກໜ້ອຍ ມີລົດ ໂອເຄ. ປາດ ຮ້ອນເອົາອີ່ຫຼີ ບຸນທ່າພູລານ ພີ່ນ້ອງ ບຸນບັ້ງໄຟເດີມື້ນີ້. ເຫັດກໍອອກລົງມາ ແຖວເຮົາກໍໜ້າຊິເອົາ. ຜູ້ສາວເດ້ ຍາຍດຸນໄປແລ້ວ ບໍ່ ບໍ່ເກີນນີ້ແຫຼະ ບໍ່ເກີນນີ້ສອງສາມມື້. ຕອນທີ່ມັນບໍ່ອອກຕອນເຊົ້າ ແຕ່ຕອນແລງອອກອັນນີ້ ບໍ່ໄດ້ໄປເຈາະທັນໃດກໍທັນ. ເຮົາບໍ່ຈັກປູນ ບໍ່ໄດ້ກິນແລ້ວເນາະ. ເອົາມັນເຕັດ ເມື່ອກ່ອນໄປ. ເຫັດປວກ ອັນເຫັດປວກປີມັນອອກບໍ່ຫຼາຍຄືເຫັດປວກ ເຫັດປວກນັ້ນມັນອອກທຸກກຸ່ມໄມ້. ທັກທາຍແຕ່ນ້ຳແລ້ວກໍ ປາດ ພີ່ນ້ອງເບິ່ງ ພໍ່ເຖົ້າມີກິນເປັນຕາແຊບຂະໜາດ. ແຊບ. ວ່າເລື່ອງກິນເຂົ້າປຸ້ນນີ້ຕ້ອງພໍ່ເຖົ້າມີ ພີ່ນ້ອງ ວ່າກິນແຕ່ແຊບ. ປົກກະຕິມັກກິນເຂົ້າປຸ້ນຢູ່ແລ້ວ ເດືອນນີ້ຮູ້ສຶກວ່າກັບມາກິນຫຼາຍຄືເກົ່າ. ແລ້ວລະຄ່ອຍລົດໄດ໋ ຂ້ອຍກິນບໍ່ຫຼາຍ ດຽວນີ້ກິນຫຼາຍຫຼາຍ. ເບິ່ງ ແບບກິນແລ້ວກໍບໍ່ຮູ້ຈັກອີ່ມ. ເບິ່ງທີ່ໜ້າເພິ່ນກໍຍັງຕ່າງວ່າມັນ ໃສ່ກັບມາອ້ວນອີກແລ້ວລະ. ບໍ່ໄດ້ຊັ່ງນ້ຳໜັກເລີຍນະ. ຍັງ ເບິ່ງຈາກການກິນດຽວນີ້ ມື້ວານກໍກິນແຕ່ເຊົ້າ ທ່ຽງ ແລງ. ຈະລົງຫຼາຍເລີຍ ລົງຈັກໂລ? ກັບມາອີກແລ້ວ. ລົງນະ ເພິ່ນຊິລົງບໍ່ ບັດຂຶ້ນນະບໍ່ໄດ້ຍາກ. ພໍແລ້ວເດນະ. ເຮົາເຮັດລົດເຈາະ ມັນຈະວ່າລົດປາແຫຼະ. ນີ້ ສີອື່ນກໍບໍ່ມີບໍ່? ເອົາສີອັນເນາະ ລົດອີ່ວັນພຸ້ນແຫຼະ ສາມຄັນຄືກັນເລີຍ. ອີ່ວັນມັນໃໝ່ ມັນດູບໍ່ເບື່ອເດ້ ດຳແດງມັນດູເບື່ອ. ມັນໝອງ ມັນແລ້ວເຫິງນະ ດຳແດງ. ສີບໍ່ເປັນມົງຄົນ ດຳແດງ. ເອີ ມັນມັກສີຂາວ ເອີ ປະເພດສີນະ. ເຮັດປະເຜົາສີຂາວບໍ່ມີນະ. ນັ້ນແຫຼະ ໄປບໍ່ສູ ຮຽບຮ້ອຍ. ເມື່ອວານນາງກໍໄປແມ່ນບໍ່? ບຸນລະຫາ ໂທຫາກັນຕອນນັ້ນ ເຂົາລອຍອັນ ເອີ ແຕ່ເຂົາລອຍເພິ່ນໄປ ເພິ່ນໂທ. ຢ່າວ່າແຕ່ເຈັດແຫຼະ ລູກເພິ່ນກໍແມ່ນຮອດພຸ້ນບໍ່? ຫຼາຍກວ່າໝູ່ເນາະ ໝູ່ກໍໃສ່. ຄືວ່ານາງ ຄືວ່າເປີດຕູ້ຢູ່ວ່າງອັນ ໄປ ດຽວໝູ່ກໍຊວນໄປ. ຄັນຈະເຂົ້າ ເຂົາກໍບໍ່ໄປ ເຂົາກໍບໍ່ເຄີຍໄປ. ອັນນີ້ ຊຸມນີ້ອອກໄປແມ່ນ ເອົາເລີຍເດີ ເອົາເລີຍ ເອົາເລີຍ ຢ່າ. ອັນນີ້ມັນ ເຮົາໄດ້ໄປລອບແລງບໍ່? ມັນຄຶກນະ ໄປສົ່ງ ໄປຍາມຄ່ຳນະ ໄປຫຼິ້ນວົງດົນຕີເນາະ. ໄປຫຼິ້ນວົງດົນຕີ ເຮົາບໍ່ໄດ້ໄປຈັກເທື່ອເດ້. ເຂົາຂາຍຍ່ອຍບໍ່? ມັນຂາຍເປັນແກັດ ລືມແລ້ວ. ເຂົາຂາຍ ເຂົາຂາຍຍົກຄື ຍົກຫຼາຍວົງ. ແມ່ນແຫຼະ ເປັນຄົນຂາຍຍົກ. ເຂົາໄປໄກໆ ເທົ່າໃດ 430,000 ບໍ່ ຫຼື 300,000? ແບບນັ້ນນະ. ໄປກໍແລ້ວແຕ່ເດີນທາງເຂົາດອກອັນນະ. ຄັນໃກ້ແບບບ້ານເຮົາກໍ 130,000 ບໍ 120,000 ບໍ ຄ່າວົງເຂົາ 120,000 ຄືວ່າເຂດບ້ານເຮົາໃກ້. ແລ້ວເກັບນຳບ້ານເຂົາບໍ ຄ່າດົນຕີ ຫຼືມີຄົນຈ້າງ? ບໍ່ ເຂົາໄປລົງເອງ ເຂົາໄປຂາຍເບຍ. ຄັນເຮົາຈ້າງເຂົາເຕັມວົງນະ ຄືເຮົາຂາຍເບຍເອງ ຄັນຈ້າງ 120,000 ນະ ຈ່າຍຄ່າໂຕ. ຄັນວ່າເຮົາຕິດຕໍ່ເຂົານີ້ ຄັນເຂົາຂາຍເບຍໄດ້ ເຂົາກໍບໍ່ເອົາເງິນເຮົາຈັ່ງຊີ້ນະ. ແຕ່ວ່າຄັນຂາຍບໍ່ໄດ້ ເຮົາກໍຕ້ອງເສຍ. ເອີ ຖ້າເຂົາລຸກ ເຂົາບໍ່ໄດ້ກໍບໍ່ໄດ້ ບ້ານຮັບຜິດຊອບ ຮັບປະກັນໃຫ້ເຂົາ. ບ້ານຮັບປະກັນ. ແມ່ນ ບ້ານຮັບປະກັນໃຫ້ ຫຼືວ່າຢາກເໝົາເຂົາເບິດວົງມາຂາຍເບຍເອງເຮົາກໍໄດ້ຊີ້ນະ ເຂົາໄດ້ທຸກຢ່າງ. ແກງຄືຊີ້ແລ້ວເນາະ. ຈີ່ຫຼາຍ ອ່ອນຫຼາຍ ອ່ອນ ຝົນຕົກອ່ອນ ອ່ອນບໍ່ຄື ອ່ອນ ຫຼາຍ ຂຶ້ນວ່າເຮົາເປັນເງືອ ເງືອເຮົາເປັນເງືອ ໃນຫົວເງືອ. ແຊບນຳຫອຍ. ອົບຫອຍນະແຊບໄດ໋ ຫອມເຮົາວ່າ. ຢູ່ຫັ້ນຫຼາຍໆ ຄົນບັກໝີ່ເອົາມາໃຫ້ຫຼາຍກວ່າເຮົາ. ຕຳໝາກພິກໃສ່ເນາະ. ອົບໃສ່ພິກແຫ້ງເນາະ. ອີ່ມແລ້ວບໍ່ອ້າຍ? ຢ່າລະ. ອີ່ມແລ້ວ. ກິນຫຼາຍລະ. ມື້ຄືນເຂົ້າ 4 ທຸ່ມກວ່າພີ່ນ້ອງນະ ມັນຍັງ 4 ທຸ່ມໜ້ອຍໆ ມື້ຄືນນັ່ງ 4 ທຸ່ມ 10 ນາທີນີ້ແຫຼະ. ແກງເຫັດນະ. ໂອ້ ນັ່ງຫຼິ້ນ. ອາລິດເອີຍ ກິນເຂົ້ານຳບໍ່? ກິນເຂົ້ານຳບໍ່? ອອກມາອີກແລ້ວ. ກິນເຂົ້ານຳບໍ່? ຜ່ານໄປມັນຍັງບໍ່ຢາກໄປ. ຈະກິນເຂົ້າແລ້ວບໍ່? ແດດມັນຜ່ານໄປນະ ເຂົາໄປແດດກັບ ຢາກອອກມາ ຢາກລອງ ແດດແຮງໜ້ອຍນະ. ມາລູກ ມາ ມັນຢາກເບິ່ງກິນເຂົ້າ. ຢາກເບິ່ງທາງ. ເບິ່ງເຂົາກິນເຂົ້າແລ້ວກໍແຕະປາກແຕບໆ ຢາກນຳໝູ່. ຄັນປາຢູ່ຫ້ອງບໍ່ອອກໄປໃສກໍພາອອກໄປນອກກໍໄຫ້ເດ້ບັດນີ້. ເອີ ຢາກເຂົ້າຫ້ອງບັດນີ້. ແມ່ນ ຄັນພາອອກກໍຕິດ. ກໍມາກໍໄຫ້ເຂົ້າຫ້ອງ ມັນກໍຮູ້ຈັກຢູ່ ເຂົ້າຫ້ອງນອນມັນນະ ໄປໝ່ອງອື່ນບໍ່ໄດ້ແລ້ວ ມັນຊິໄຫ້. ອອກບໍ່ນາ? ອອກບໍ່ນາ? ບໍ່ ເດີນນຳ ໄປບໍ່? ມາເບິ່ງເຂົານະ. ມາເບິ່ງຄົນ ເຫັນຄົນຫຼາຍ. ມາເບິ່ງຜີກິນເຂົ້າບໍ່? ບໍ່ໄດ້ລູກ ເຫັນຄົນຫຼາຍ. ໃຫ້ແມ່ນທຳມາອຸ້ມ ເພາະວ່າໄຫ້. ຂ້ອຍບໍ່ໄດ້ໄປນອນນັ້ນເດ້ ເບິ່ງບໍ່ໄດ້. ບໍ່ຄຸ້ນໜ້າເດ້ ຂ້ອຍມາຂ້ອຍອຸ້ມຍັງໄຫ້ຄືກັນ. ຂະໜາດເຮືອນນະ ຄັນມັນມອງບໍ່ເຄີຍໄປແລ້ວ ໄປແລ້ວມັນກໍເບິ່ງ. ເອົານັ່ງເບິ່ງເຂົາບໍ່ນີ້. ມັກ ມັກເຂົາເບິ່ງເຂົາກິນເຂົ້າ ເບິ່ງ. ຂ້ອຍຢູ່ແຕ່ຢູ່ໃນໃນຫຼາຍ ຂ້ອຍກໍບໍ່ເຫັນຄົນ ຂ້ອຍກໍຢາກອອກມານອກເລີຍເນາະ. ນີ້ ນີ້ນ້ຳປຸກເຂົ້າ. ກິນກັບປົ່ນປາທູແຊບ. ຫວານແທ້ ຫວານ ຫວານ. ອັນ ກິນກັບນ້ຳ ເຮັດອັນນ້ຳພິກປາທູເນາະ ຍອດກະຖິນເນາະ ນ້ຳພິກປາທູກັບແຈ່ວອັນກະປິ. ເປັນໝາກບໍ່ລະ? ເຮັດໃຫຍ່ ມັນໃຫຍ່ໄວວຽງກັນ. ປາຫອຍນາງລົມ. ແມ່ເກີຍ ສະບາຍດີປ້າລຸງ ສະຫວັດດີຄ່ະ ມາໜຽມລາພາຈາກກັນເດີຈ້າ ຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈ ໄປແລ້ວຈ້າ ສະບາຍດີ. ສະບາຍດີ. ແມ່ອອກເດີ. ສະບາຍດີ. ສະບາຍດີ. ໂດຍ. ສະບາຍດີ. ໂດຍ. ບໍ່ຍອມນອນເນາະ.